ສະບາຍດີເດີພີ່ນ້ອງ, ມື້ນີ້ກໍມາພໍ້ກັນຢູ່ບ້ານທົ່ງເສັດ ເມືອງປາກຊ່ອງເນາະ. ມື້ນີ້ກໍມາພົບກັບວົງດົນຕີສາວແປ້ງເນາະ. ວົງດົນຕີສາວແປ້ງກັບວົງໝໍລຳເພັດພູນໄຊ. ບັນຍາກາດລອບໆງານກໍຊິປະມານນີ້. ອັນນີ້ກໍໄປຊື້ໝາກກ້ຽງມາໄດ້ກັບສົ້ງເນາະ ຫຼືວ່າກາງເກງເນາະ ກາງເກງຂາສັ້ນ ໄວ້ປ່ຽນເວລາອາບນ້ຳຫຍັງນະ. ນີ້ຄືບັນຍາກາດລອບໆງານກໍຊິປະມານນີ້ນະ. ນີ້ກໍເລີ່ມໄດ້ເວລາແລ້ວ. ບັນຍາກາດລອບໆງານກໍຊິມີຮ້ານຂາຍເຄື່ອງຂາຍຂອງ ຍັງມີໝາກປຸງເປົ້າ ມີນ້ຳເຕົ້າປູປາ ຫຍັງປະມານນີ້ເນາະ. ການພະນັນກະຫຼາຍ. ຮ້ານຄ້າຂາຍກະຫຼາຍນະມື້ນີ້ກະໄດ້. ວົງໝໍລຳເຂົາກະຈະຕັ້ງຢູ່ປະມານນີ້. ກັບມາພົບພໍ້ກັບສາວແດນເຊີເຮົາເຊັ່ນເກົ່າເຊັ່ນເຄີຍ. ກິນໝາກກ້ຽງບໍ່? ຮະ? ເອົາບໍ່? ນີ້ຄືບັນຍາກາດລອບໆງານເນາະ ເປັນປະມານນີ້. ກໍມີປາໂປ່ງ ມີຫຍັງເນາະ. ນີ້ຄືຮ້ານໝໍລຳ ເຂົາກໍຊິຢູ່ປະມານນີ້ເນາະ. ແຕ່ວ່າກ້ອງຄືຢາກມົວໆໜ້ອຍ. ນີ້ຮ້ານໝໍລຳເພິ່ນປະມານນີ້ ຮ້ານຂາຍເຄື່ອງກໍຊິມາຢາຍ ຍັງຢາຍທາງນີ້ເນາະ. ເລນະຮະ. ຕອນນີ້ຕານສິນກຳລັງຕັ້ງກອງນະບັດນີ້. ເມື່ອແລ້ວບໍ່? ຮະ? ທີມງານເຮົາກໍໜຶ້ງເຂົ້າກິນເອງນຳແດ່ເນາະ ເພາະວ່າບ້ານນີ້ເປັນ ເພິ່ນເຈົ້າພາບເພິ່ນລ້ຽງປ່ອຍ ຄືຈ້າງປ່ອຍເນາະ ຈ້າງປ່ອຍຄືວ່າກິນເອງ ກິນເອງທຸກຢ່າງເນາະ. ນີ້ທີມແດນເຊີເຮົາກໍເລີ່ມຈັດແຈງເສື້ອຜ້າໜ້າແພເນາະ. ອ້າວ ສະບາຍດີ ຕອນນີ້ກະເລີ່ມຄ່ຳແລ້ວເນາະ ທີມງານເຮົາກະພາກັນກິນເຂົ້າກິນນ້ຳເນາະບາດນີ້. ເຂົ້ານ້ຳກະຊິເປັນຂົ້ວໝູບໍ ຂົ້ວໝູກະເປັນລາບ ແລ້ວກະລາບໝູເນາະ. ໃນຖົງນັ້ນກະຊິເປັນເຂົ້າໜຽວເນາະ ຕຽມມາກິນນຳເນາະ ກະຊິປະມານນີ້. ນີ້ຄືແບບ ແຕ່ວ່າເຈົ້າພາບເພິ່ນນີ້ເພິ່ນລ້ຽງປ່ອຍ ແຕ່ວ່າແຕ່ລະຊ່ວງແລງເພິ່ນກະເອົາເຂົ້າປຸ້ນມາໃຫ້ຢູ່ ມີເຂົ້າປຸ້ນ ມີ ຫຍັງເຂົາເອີ້ນ ໄອ້ຕົ້ມເປື່ອຍເນາະ ຕົ້ມເປື່ອຍເຂົາເອົາມາໃຫ້ ແຕ່ວ່າກະພາກັນກິນເໝິດແລ້ວເນາະ. ບາດນີ້ເຫຼືອແຕ່ ອັນນີ້ຊ່ວງແລງ ບາດນີ້ໃຜຫິວກະມີກັບເຂົ້າກິນຢູ່ເນາະ ປະມານນີ້. ດຽວ ບໍ່ໄປຈາກ ເຂົາໃຫ້ມຶງຍາມໃດມຶງເອົາບໍ່ກິນ ສອງ ຈິງໆ ສອງ ສາມ ສີ່ ກາຍວັດແຫຼະ ບໍ່ປານໃດນະ. ເຮີ້ຍ ບໍ່ ດຽວມາ ຈັ່ງໃດຊິພາໄປຂາລີ້ ສອງ ສອງ ຈິງໆ ເບິດບໍ່? ອ້າວ ສະບາຍດີເນາະພີ່ນ້ອງ ມື້ນີ້ຊ່ວງເຊົ້າມານີ້ກະໝໍລຳເພິ່ນຊິໃຫ້ຕິບດົນຕີເນາະ ຄ່ານອນເດິກ ນອນຫຼາຍເນາະ. ນີ້ກັບເງິນຫຼາຍໄດ້ຕິບຫຼາຍເນາະມື້ນີ້ ຈ້າງນອນ ຄ່າຈ້າງນອນ. ມັນນອນເປັນໄປບໍ່ໄດ້ເນາະ ອຸນຫະພູມ 13 ອົງສາເນາະ. ແມ່ນບໍ່? ວ້າຍ 13 12 ພຸ້ນແຫຼະບາງເທື່ອນະ. ນີ້ບັນຍາກາດເກັບແລ້ວເນາະ ບ້ານຫຍັງກໍບ້ານທົ່ງເສັດເນາະ ເມືອງປາກຊ່ອງ. ໂຄດໜາວໃນເມືອງປາກຊ່ອງນີ້ ເຂົາຈະວ່າໄດ້ກໍວ່າໜາວອີ່ຫຼີຫຼໍ. ສອງຄົນນີ້ນີ້ ຢ້ານແຫກນ້ຳ. ຈ່າຍແລ້ວນີ້ ແມ່ສົມລະດີ ຂອບໃຈຫຼາຍໆເດີ. ເອົາ ອັນນີ້ຄົນດຽວບໍ່? ໂອ້ ໄດ້ຫຼາຍວ່ະ. ປາດໂທ້ ປາດ ໄດ້ລ້ານໜຶ່ງ ໄປຂຶ້ນທ່າໄດ້ຄືໄດ້ຫຼາຍແທ້. ວ່າຄົນງາມເນາະ. ປາດໂທ້ ບໍ່ໄດ້ຢູ່ເປັນເບີ ຄັນບໍ່ໄດ້ຂຶ້ນແທ້ນະ. ເອີ ໂອ້ ໂອ້ ຄົນງາມແນ່ ສານຄົນງາມ ໃຜກໍຢາກເຊຍ. ເອົາດັງປາດ ມາໃຫ້ເງິນຂ້ອຍ ຂ້ອຍໄປເຊຍ ຂ້ອຍຢ້ານເບິດເປັນ 50 ພຸ້ນບໍ່ຈັກ. ເອີ ໂອ້ ຜູ້ໃດຄືມາເຊຍແທ້ເຊຍວ່າແລ້ວເນາະ. ເພິ່ນນະ ຂ້ອຍຢ້ານເຂົາແບ ໄດ້ເປັນລ້ານເນາະ. ນີ້ຄ່າໂຕບໍ່ຕ້ອງເອົາກໍໄດ້ເລີຍວ່າມື້ນີ້ ແນ່ນອນ ແນ່ນອນວ່າ. ເຕີ ສາວເກສອນເນາະ. ແນ່ນອນ ແນ່ນອນ ຂອງແທ້ຕົວນີ້. ໂອ້ ຜູ້ໃຫຍ່ເພິ່ນຂໍ ໃຜຈະລ່ຳຈະລວຍເດີ. ໂອ້ ສາວໝໍລຳ ສາວແຕງຄຳເນາະ ໃຫ້ຕິບມື້ນີ້. ເອີ ໃສ່ ໂອ້ ຜູ້ໄດ້ໃຫ້ ໂອ້ ສຸລິໄຊ ໂອ້ ບ່າວສຸລິໄຊ ໂອ້ ດີໆໆ ວ່າລ່ຳລວຍ ລ່ຳລວຍ ງານໃຫຍ່ໄດ້ຕິບຫຼາຍໆ. ເອີ ໃຫ້ເທົ່າໃດກໍເອົານ້ຳໃຈຂອງເຮົາ. ເອີ ດີກວ່າບໍ່ໃຫ້ເນາະ. ຂອງໃຜນີ້? ຂອງແມ່ແຕງ. ຂອງແມ່ແຕງ ໂອເຄ. ເອີ ໃຫ້ໃຜອີກນະ? ໃຫ້ເຮົາອີກບໍ່? ອໍ ນຶກວ່າໃຫ້ເຮົາເວີຍ ຍື່ນມາ ຍື່ນມາໃຫ້ເອົາໄດ້. ວ່າ 5,000 ຫຼາຍງານແລ້ວບໍ່ຕີກອງ ກູຈັກເທື່ອ ກູຊິຮ້ອງເພງກໍບໍ່ມີໃຜຕີກອງ ຍາມຫາມືຄີບອດຊິຫຼິ້ນມວຍກະປຸກເອົາກັນຢູ່ ເຂົາວ່າ ເອົາ ປັນກັນ. ໂອ້ ຄືມີແຕ່ຄົນໄດ້ຕິບຫຼາຍໆເນາະມື້ນີ້ເນາະວ່າ. ມາອີກທີ ເປັນພາເງິນກູເອງ ອັນນີ້ເດ ພີມາ ໄດ້ເປັນລ້ານ ໄດ້ຜູ້ລະລ້ານ. ຕັນນິວ. ເອີ ຕອນເຊົ້າມາກໍຊິຍັດແປ້ງຕິບກັນວ່າຊີ້ແຫຼະເນາະ. ຫຼາຍງານ ຕີກອງກູແດ່ ຕີກອງໃຫ້ກູແດ່. ບໍ່ຕີໃຫ້ຈັກເທື່ອເນາະ. ເອີ ບໍ່ຕີຈັກເທື່ອ. ແອບຈ່າຍເງິນເຂົາ ຈ່າຍເງິນເຂົາ. ຕັ້ງ 5,000 ກີບເນາະ. ເອີ ຫາ ກິນຊິ. ດຽວກູແບ່ງເອງ ກູເປັນຄົນປອກ. ເອີ ເອົາຄືນ ເອົາຄືນ. ກູບໍ່ພ້ອມ ກໍວ່າກູກິນຄືເກົ່າ. ເອີ ກູມັນຕ້ອງ 5 ລ້ານແນ່ໜ້ອຍໜຶ່ງ. ເອີ ເອົາໄປແບ່ງກັນເອງ. ເອີ ໄປແບ່ງກັນເອງ. ເອົາ ຈະເອົາ ການເກີດແລ້ວບໍ່ກິນດອກ ສົ່ງ. ເອີ ບໍ່ກິນ ບໍ່ກິນ ກິນໂລດ ກິນໂລດ ເອົາໂລດແຫຼະ ເອົາບໍ່ກິນ. ກູກໍເວົ້າເອົາຊະ ມັນຄືເຫລອ? ຜູ້ໜ້າຄົນບໍ່ທັນກັນເປັນຈັ່ງຊີ້ແຫຼະ. ງານວັນສັກສິດກໍຈົບຮຽບຮ້ອຍແລ້ວພີ່ນ້ອງ. ເອີ ກໍຊິປະມານນີ້ເນາະ ບັນຍາກາດຫຼັງເວທີເຮົາຊ່ວງເຊົ້າກໍປະມານນີ້ເນາະ. ນີ້ຄືບັນຍາກາດຫຼັງເວທີເຮົາ. ກ່ອນນ້ອຍ ຫາໄປກິນເຂົ້າປຽກໄປນາ. ຂ້ອຍກໍມືກອງໄດ້ນີ້. ໃຫ້ມືກອງຂ້ອຍແດ່ຕິ. ຖ່າຍແລ້ວເດ້ ເຊົາກ່ອນແລ້ວເດ້. ເອີ ເຫັນບໍ່ ໝໍລຳວະຊິລະ ເອີ ເພິ່ນກໍມີນ້ຳມົກນ້ຳໃຈເນາະ ໝໍລຳແຕ່ລະຄົນນີ້ນະນີ້ ໝໍລຳນີ້ ວົງນີ້ນີ້ ນ້ຳໃຈ ມີນ້ຳໃຈສູ່ຄົນໃດ ໃຈດີສູ່ຄົນນີ້. ອັນນີ້ແມ່ສົມລະດີກັບຜູ້ ໂອ້ຍ ຜູ້ ແມ່ບໍ່ທັນເຫັນແມ່. ໂອ້ ແມ່ເຂົາບໍ່ຕົກສອກດອກ. ບໍ່ແມ່ນໄດ້ນຳຮ້ອງເພງ ແມ່ນໄດ້ນຳລຳ. ງານເຮົາກໍຊິໄປກິນເຂົ້າປຽກເນາະ ເຈົ້າພາບເພິ່ນລ້ຽງເຂົ້າປຽກເນາະຕອນເຊົ້າ. ແຕ່ບ້ານນີ້ເຈົ້າພາບລ້ຽງປ່ອຍ ແຕ່ວ່າເຊົ້າມາແລ້ວ ເພິ່ນກະຍັງລ້ຽງເຂົ້າປຽກຄືເກົ່າເນາະ. ເຂົາຈ້າງລົງບໍ່ ຫຼືວ່າເຂົາ ເຈົ້າພາບ ເຂົາຈ້າງ ມາລົງເອງ ສະໄໝຄູ່ມື້ນີ້ ເຮົາບໍ່ໄດ້ຈ້າງ ເຮົາໄດ້ຈ້າງນຳເດືອນ. ຄັນເຂົາເກັບຫັ້ນແມັດໜຶ່ງ 400,000. ຕອນນີ້ກໍທີມງານເຮົາກໍກຳລັງໄປຫາກິນເຂົ້າປຽກເນາະ ເຈົ້າພາບເພິ່ນລ້ຽງເຂົ້າປຽກຕອນເຊົ້າ. ພໍແລ້ວງານແລ້ວກໍຊິປະມານນີ້ເນາະ ບັນຍາກາດຊ່ວງເຊົ້າ ເກັບເວທີເລີ່ມແລ້ວ ໄປງານຕໍ່ເນາະ ມື້ນີ້ກໍໄດ້ ເກັບແລ້ວກໍແມ່ນໄປຕໍ່ ໄປງານບ້ານແສນເມືອງເນາະ ສຸຂຸມາ. ເອົາ ຄືກັບມາແລ້ວເສືອ ກິນແລ້ວເດ້ ກິນແລ້ວແຫຼະ ປາດໂທ້. ເຈົ້າພາບບ້ານນີ້ເພິ່ນລ້ຽງດີຂະໜາດເນາະ ຂະໜາດວ່າລ້ຽງ ເພິ່ນຈ້າງປ່ອຍໄດ໋ ເພິ່ນກໍຍັງແບບລ້ຽງ ບາງເທື່ອຕອນແລງມາຮອດ ເພິ່ນກໍໄປເອົາເຂົ້າປຸ້ນໄປໃຫ້ ແລ້ວກໍມີຕົ້ມເປື່ອຍ ຕົ້ມຫຍັງໄປໃຫ້ເນາະ ແຕ່ວ່າເຂົ້າເຮົາໜຶ້ງກິນເອງ. ປະມານນີ້ ຖືວ່າເຈົ້າພາບລ້ຽງດີເນາະ ກັບເຂົ້າກໍແຊບ. ອັນນີ້ຄືວັດບ້ານທົ່ງເສັດເນາະ ບໍລິເວນລອບໆວັດ ປະມານນີ້ເນາະ. ໂອ້ ດຽວ ມາກິນເຂົ້າປຽກນີ້ນະ ນີ້ມາກິນເຂົ້າປຽກນຳເຂົານີ້ ເອີ. ທີມງານເຮົາມາຕໍ່ຄິວກິນເຂົ້າປຽກກ່ອນ. ເອີ ຈານແຊບບໍ່? ມາຂະຫຍັບເກຍນີ້. ນີ້ຄືບັນຍາກາດຮອບໆ ປະມານນີ້. ເພາະວ່າມຶງເມື່ອເດ້. ເປັນນາງເອກບໍ່? ນີ້ໆໆ. ຫຼັງຈາກເຮົາກິນເຂົ້າປຽກເຂົ້າຕົ້ມແລ້ວເນາະ ເຮົາກະມານອນຖ້າທີມງານເຮົາເກັບເຄື່ອງໝໍລຳແລ້ວ ແລ້ວເຮົາຈັ່ງໄດ້ໄປຕໍ່ເນາະ. ຕອນນີ້ກະໜ້າຈະໄດ້ໄປຫາຜູກເປນອນ ຫາຜູກເປນອນເນາະ ບັດນີ້ນອນຖ້າເກັບແລ້ວໄປງານຕໍ່ເນາະ.